ມື້ນີ້ພາທຸກຄົນມາເບິ່ງງານວາງສະແດງສິລະປະຂອງດີໄຊເນີຄົນລາວຢູ່ທີ່ສະຫຍາມດິສຄັຟເວີຣີ ເຊິ່ງງານນີ້ມີຊື່ວ່າຂວັນ. ສຳລັບຄົນລາວແລ້ວ, ຂວັນໝາຍເຖິງພະລັງງານທີ່ຢູ່ກັບຮ່າງກາຍຂອງຄົນເຮົາມາຕັ້ງແຕ່ເກີດ, ເຊິ່ງເຮັດໜ້າທີ່ຄຸ້ມຄອງຮ່າງກາຍ ແລະ ຈິດໃຈຂອງຄົນ. ຂວັນເປັນຄວາມເຊື່ອດັ້ງເດີມມາຕັ້ງແຕ່ບັນພະບຸລຸດ. ສຳລັບຄົນລາວເຊື່ອກັນວ່າ ຖ້າຂວັນຢູ່ຮ່າງກາຍ ແລະ ຈິດໃຈຄົບ ກໍຈະເຮັດໃຫ້ຄົນນັ້ນມີສຸຂະພາບແຂງແຮງ ແລະ ມີໂຊກມີລາບໃນຊີວິດ. ແຕ່ຫາກວ່າຂວັນໜີ ຫຼື ຂວັນບໍ່ຢູ່ກັບເນື້ອກັບໂຕ ກໍຈະເຮັດໃຫ້ຄົນຜູ້ນັ້ນເກີດຄວາມທຸກຕ່າງໆ. ໃນກໍລະນີທີ່ຂວັນໜີ ຫຼື ຂວັນບໍ່ຢູ່ກັບໂຕ ອາດຈະເກີດຈາກຫຼາຍສາເຫດ, ບໍ່ວ່າຈະເປັນການຍົກຍ້າຍຖິ່ນຖານໄປຢູ່ບ່ອນທີ່ບໍ່ຄຸ້ນເຄີຍ, ການເສຍຄົນຮັກໃນຊີວິດ, ການເຈີກັບເລື່ອງລາວທີ່ໜັກໜາຫຼາຍໃນຊີວິດ ຫຼື ການເຈັບປ່ວຍຢ່າງໜັກ. ໃນກໍລະນີນີ້, ຄົນລາວຈະມັກການເຮັດພິທີໜຶ່ງທີ່ເອີ້ນຊື່ກັນວ່າ ພິທີບາຍສີສູ່ຂວັນ, ເຊິ່ງຈະເປັນພິທີກຳໃນການເອີ້ນຂວັນມາຢູ່ໃນຮ່າງກາຍຈາກບ່ອນທີ່ເຄີຍຢູ່. ເຊິ່ງພິທີກຳດັ່ງກ່າວກໍຈະມີຫຼາກຫຼາຍອົງປະກອບ, ເຊິ່ງຕົນເອງກໍບໍ່ໄດ້ມີຄວາມຮູ້ແບບ 100% ບໍ່ວ່າຈະເປັນພາຂວັນທີ່ຂາດບໍ່ໄດ້ເລີຍ, ແລ້ວກໍຈະເປັນດອກໄມ້ທູບທຽນ, ຝ້າຍຜູກແຂນ ແລ້ວກໍເປັນເຄື່ອງຄຽງຕ່າງໆ. ການບາຍສີສູ່ຂວັນນັ້ນກໍຈະມີຄົນທີ່ມາເອີ້ນຂວັນຂອງເຮົາ, ເຊິ່ງອາດຈະເປັນຄູບາ ຫຼື ອາດຈະເປັນໝໍພອນ ຫຼື ອາດຈະເປັນຜູ້ເຖົ້າຜູ້ແກ່ທີ່ມີຄວາມຮູ້ກ່ຽວກັບເລື່ອງຂອງການຮ້ອງຂວັນ. ງານນີ້ຕ້ອງບອກເລີຍວ່າເກີດຈາກຄວາມຮັກ, ຄວາມເຊື່ອ, ຄວາມສັດທາ ແລະ ຄວາມຫຼົງໄຫຼອັນແຮງກ້າຂອງດີໄຊເນີ. ກໍເລີຍຢາກຈະເຊີນຊວນທຸກຄົນ ຖ້າໄດ້ມາສະຫຍາມດິສຄັຟເວີຣີ ກໍສາມາດທີ່ຈະມາຢ້ຽມຢາມ, ມາຮັບຊົມໄດ້. ຈະບໍ່ຈຳເປັນຕ້ອງເປັນຄົນລາວ ຫຼື ມີຄວາມເຊື່ອເລື່ອງຂວັນ ກໍສາມາດທີ່ຈະມາເບິ່ງ ແລະ ໃຫ້ກຳລັງໃຈດີໄຊເນີລາວ ແລະ ທີ່ສຳຄັນຄືມາໃຊ້ເວລາໃນການດູແລຈິດໃຈ ແລະ ເອີ້ນຂວັນຂອງຕົນເອງ.